ຂອງແນວນີ້ນະ. ຂ້ອຍກໍລະວັງຂ້ອຍຄືກັນ ບໍ່ແມ່ນຂ້ອຍບໍ່ລະວັງ. ບໍ່ແມ່ນວ່າໄປແລ້ວ ບໍ່ໃຫ້ມັນເຜີເດ້ ຂອງແນວນີ້ໃດ໋. ຄິດເບິ່ງ ຂ້ອຍໄປເອົາເມຍບ້ານກັງນີ້ ເມືອງຕາໂອ້ຍນີ້ ເມຍຂ້ອຍຊາວຮຸນນີ້ ຂ້ອຍໄປ ນ້ອງຂ້ອຍ ເອື້ອຍຂ້ອຍ ຫຼານຂ້ອຍ ສ່ຽວຂ້ອຍ ພໍ່ບ້ານ ໄປນຳກັນ. ມາຖອດເກີບນີ້ເນາະ ແມ່ນບໍ່? ຖອດເກີບຢູ່ຕະຫຼາດ ເມຍຂ້ອຍເອົາກະຢັງລົງໄປ ເອົາໃສ່ກະຢັງມັນເບິດ ຂຶ້ນໄປມ້ຽນໃນສ້ວມພຸ້ນໃດ໋ ເກີບໝູ່ຂ້ອຍໃດ໋. ເກີບຖືນີ້ເນາະ. ເກີບນີ້ນະ. ໂດຍ ຂ້ອຍຮູ້ຈັກຮອດແນວເຮັດ ອັນວິຊາໂຕໃຊ້ ເກີບນີ້ນັ້ນ. ວິຊາໃສ່ເກີບ. ວິຊາອັນໃສ່ເກີບໃຫ້ຄົນຕາຍນີ້ ຂ້ອຍກໍເຮັດໄດ້ ຫາກຂ້ອຍບໍ່ເຮັດ ສັດຕູ ຂ້ອຍບໍ່ໄດ້ຄາຖາໃສ່ເກີບເຈົ້ານີ້ເນາະ. ໂອ້ ຄິດວ່າເປັນຫວານເປັນຫຍັງ ບໍ່ແມ່ນບໍ່? ບໍ່ ບໍ່ແມ່ນຫວານໃດ໋. ຄິດວ່າເອົາຫວານໄປທາ ທາ ໂຕມັນທີ່ວ່າປັກເຈົ້າ ມັນເຂົ້າເຈົ້ານັ້ນ ໝາກຕຸ່ມແຍນີ້ນະ ຢູ່ໃນປ່ານີ້ນະ. ໃນອັນນັ້ນ ອັນຢາງອັນນັ້ນນະ ຂົນໝາກຕຸ່ມແຍນີ້ ເອົາມາໃສ່ນວດໂຕນັ້ນນະ. ນວດນີ້ກໍແປວ່າເອົາໄມ້ໄດ໋ ເຂົາໃສ່ກັບແມ່ນບໍ່? ກ່ອນເຂົາຊິໃສ່ເກີບເຈົ້າຫັ້ນນະ. ໂດຍ. ເຂົາກໍເອົາໄມ້ນີ້ເຄ່ຍໆເອົາ ແລ້ວເຂົາກໍໄປທາໃສ່ເກີບເຈົ້າຫັ້ນ. ເຈົ້າໄປ ເວົ້າຂໍອະນຸຍາດ ເຈົ້າຊົບປັບ ມັນປັກເລີຍໃນໝາກຕຸ່ມແຍນັ້ນ ປັກສາລະເພັດໂຕນີ້ເຂົ້ານຳຫັ້ນ. ໂອ້. ແບບວ່າງ່ຽງປາງ່ຽງ ອັນນັ້ນແຫຼະ ໄລ່ແມງງອດ. ໂດຍ ໂດຍ ແບບໄປຢຽບ. ເຈົ້າບໍ່ເຊື່ອຂ້ອຍນີ້ ເອົາໄມ້ອັນອື່ນພຸ້ນມາແທງ ແທງມືເຈົ້ານີ້ ແລ້ວເອົາງ່ຽງປາ ບໍ່ເອົາງ່ຽງປາທາ ອັນແທງ ເອົາມາທາໃສ່ຊື່ ສ່ຳກັນກັບເອົາງ່ຽງມັນປັກໂລດໃດ໋. ພິດມັນ. ພິດມັນນັ້ນ ສາລະເພັດຂອງອັນນັ້ນນັ້ນ ຂ້ອຍບອກແຈ້ງໃຫ້ໄດ້ນີ້ໃດ໋. ໂອ້. ອັນເລື່ອງວ່າເຂົາໃສ່ໃນເກີບນັ້ນ ບໍ່ມີຫຍັງ ມີແຕ່ໃນອັນຂົນໝາກຕຸ່ມແຍ ປະສົມເນາະ. ປັກເຈົ້ານັ້ນ ໂຕນັ້ນມັນເຂົ້ານຳໂຕນັ້ນ. ໂດຍ. ເຂົ້ານຳຂົນໝາກຕຸ່ມແຍນັ້ນ. ໂດຍ ໂດຍ ທີ່ວ່າປະສົມ. ໂອ້ຍ. ເຂົາບອກຂ້ອຍເບິດວິຊານີ້ ນີ້ ແຕ່ກີ້ນີ້ຂ້ອຍຂຶ້ນໄປນີ້ ໄປກັບອັນຫົວໜ້າຄຳພອນຢູ່ກອງບິນນີ້ ຂຶ້ນໄປອະລວຍຂອນແກ່ນນີ້ ໄປແລ້ວຂ້ອຍເຫັນໝູ່ນັ້ນ ປຸດໂກບເອົາແຕ່ອັນນີ້ນະ ແຕ່ຕີນນັ້ນມານັ່ງໄວ້ຄູ່ຄົນທະຫານນັ້ນ. ອໍ ນັ່ງໄປພຽງນີ້ ຂ້ອຍຄິດໄດ້ວ່າແລ້ວ ຄັນຜູ້ບໍ່ມີແນວແກ້ນັ້ນນັ່ງແລ້ວ. ອັນນີ້ນັ້ນເຂົາເອົາອັນສາລະເພັດງູ ໂດຍ ມາໃສ່ໃນຫັ້ນນັ້ນ. ໂອ້. ສາລະເພັດງູນີ້ ສ່ວນຫຼາຍອັນສະອາງນະກັບຊ້າງຫານະ ມັນກວ່າໝູ່ເບິດ ສາລະເພັດຕົວນັ້ນ. ເພັດຮ້າຍແຮງເນາະ. ງູເຫົ່ານີ້ມັນຢູ່ໃນນີ້ ໃນຄາງມັນນີ້. ມັນອາໄສພົ່ນເດ້ເນາະ. ບໍ່. ຮະ? ອັນສາລະເພັດມັນນະ ມັນຢູ່ໃນນີ້. ໂດຍ. ບັດເຮົາອັນ ຄັນຢາກໄດ້ນະບໍ່ຍາກ ເຫັນບໍ່ ພວກເຂົາອັນ ແຕ່ຄາວແຕ່ກີ້ນັ້ນ ເຂົາອັນໜອງຫັ້ນເດ້ ເຂົາເຮັດໜອງນັ້ນ ເຮັດໜອງຍິງໝູ ຍິງຟານ ຍິງໂອງ ຍິງສັດປ່າສັດບ້ານນະ. ໂດຍ. ໜອງນັ້ນ ແລ້ວເຂົາເອົາສາລະເພັດງູເຫົ່ານີ້ ນີ້ ກໍຢາກຮູ້ຈັກນັ້ນ. ເຈົ້າໄດ້ດຽວນີ້ ເຈົ້າກໍຮູ້ຈັກໂລດ ອັນສາລະເພັດງູເຫົ່ານັ້ນ ເຈົ້າໄດ້ປັບມາແລ້ວ ເຈົ້າຕັດຫົວມັນ ຕັດເອົາຫົວງູເຫົ່າແລ້ວໄປປະໃສ່ຮາງມົດແດງນັ້ນ. ໂອ້. ມັນກິນເບິດ ໄກ່ອື່ນ ສາລະເພັດມັນບໍ່ກິນ ພໍດີຊ່ຳໃນໝາກງິ້ວ. ແລ້ວໄປເອົາໃນຫັ້ນ ໃນຄາງມັນ ເບື້ອງລະຊ່ຳໃນໝາກງິ້ວ. ແລ້ວໄປເອົາມາ ແລ້ວໄປເອົາສາລະເພັດຕົວນັ້ນມາປົນກັນກັບໜອງນັ້ນ. ໂອ້. ໃນນັ້ນໃດ໋ ບໍ່ແມ່ນມີຫຍັງດອກ ມັນຊິຕາຍດ້ວຍໜອງຢູ່ໃນປ່ານັ້ນ ເຊີນ ມັນຊິຕາຍພຽງ ເອົາສາລະເພັດມັນຫັ້ນ ເຫັນບໍ່ ເຂົາຊື່ກີ້ນີ້ ເຂົາຫາ ອັນ ຊື່ແມງງອດແມ່ນບໍ່? ຈີນເຂົາຊື່ແມງງອດກີ້ນີ້ນັ້ນ ເຂົາຊື່ເອົາສາລະເພັດມັນໃດ໋ນັ້ນ ບໍ່ແມ່ນເຂົາຊື່ເອົາຫຍັງໃດ໋ ໝໍນັ້ນນະ. ໂອ້. ອະ ສໍລະພິດ. ຮະ? ສໍລະພິດ. ສາລະພິດ ສາລະເພັດອັນດຽວກັນ ອັນນັ້ນແຫຼະເຂົາຊື່ເອົານັ້ນ. ໂອ້. ບໍ່ແມ່ນວ່າເຂົາຊື່ອັນ ຊິເອົາແມງງອດນັ້ນໄປຈືນກິນ ເຊີນ. ໂອ້ ຢ້ານວ່າເອົາ ໄປລ້ຽງ ຊ່ຳຈີນນັ້ນ ບໍ່ແມ່ນເນາະ. ປາໂທ້. ອັນຂົນສົ່ງອັນຢູ່ເຊໂນ ຈະໄປເອົາເຄື່ອງຢູ່ໃສ ຂົນສົ່ງນີ້ນະ? ໄປເອົາເຄື່ອງ. ສົ່ງອັນນີ້ເຂົາຝາກມາໃຫ້ເຈົ້າ ເຈົ້າເວົ້າຫັ້ນເດ. ອັນວົງວຽນເຊໂນນີ້ແຫຼະ. ອີຫຍັງແຫຼະຢູ່ ໄປເອົາຫຍັງຢູ່ເຮືອນ? ຊື່ຈັ່ງໃດເພິ່ນຖາມຫັ້ນນະ? ຊື່ຂ້ອຍບໍ? ບໍ່ ຊື່ບ່ອນໄປເອົາເຄື່ອງນະ. ຂ້ອຍບໍ່ຮູ້ໃດ໋. ຊື່ບໍລິສັດນະ. ຊື່ບໍລິສັດບ່ອນໄປເອົານະ. ບໍ່ ແປວ່າຜູ້ນັ້ນຝາກມາ ເຂົາກໍໃຊ້ອັນນີ້ ໃນເຮືອນຂ້ອຍກໍຫຼາຍຢູ່. ອໍລະສິດບໍ? ໄປເອົາຢູ່ອໍລະສິດ. ອໍລະສິດ. ອໍ. ວົງວຽນເຊໂນ ຄັນຂ້ອຍຝາກ ຂ້ອຍກໍໄປຝາກຫັ້ນ ມັນມີສອງສາມບ່ອນຝາກນະ ໃນເຊໂນຫັ້ນ ສ່ວນຫຼາຍຂ້ອຍໄປຝາກແຕ່ວົງວຽນ. ເງິນຄືກັນ ເຫັນບໍ່ ຢູ່ອັນ ໂຕໃຕ້ວົງວຽນລົງໄປເທົ່ານັ້ນ. ກ້ອນລະ 10 ບໍ່ນັ້ນກະ? ແມ່ນ. ຂ້ອຍກໍໄປເອົາແຕ່ໃນຫັ້ນ ໃຫ້ຝາກມາກໍດີ. ຈັ່ງວ່າມື້ອື່ນນີ້ລາວຢາກໄດ້ອັນນີ້ຂ້ອຍນີ້ນາ ຢາກໄດ້ນີ້ຂ້ອຍນີ້ ລາວຢາກຝາກເງິນມາໃຫ້. ຂ້ອຍ FC ຕັວຍົງ ຢູ່ໃຕ້ພຸ້ນ ເນາະ ຂ້ອຍນີ້ FC ຕັວຍົງ. ມັນ ຄັນວ່າໂທລະສັບນີ້ມັນເອົາບິນບໍ່ໄດ້ ບັດນີ້ເຂົາບໍ່ໂທເອົາກັນນະ ພວກມັນໂລດ ໄປນັ່ງຖ້າໂທນຳເຂົາຊັ້ນນາ ຂ້ອຍຈັ່ງວ່າມັນຄາ. ມື້ນີ້ນະ ຂ້ອຍຊິໄປເອົາອັນກາແຟ ເພິ່ນຝາກມາແຕ່ວຽງຈັນ ຝາກມາກ່ອນນີ້ແຫຼະ ຝາກນ້ອຍອັນເບີໂຕນີ້ ມາແລ້ວຢູ່ອັນບ່ອນອໍລິຊິດ ບ່ອນວົງວຽນນີ້ ເຂົາບໍ່ໂທເອົາຂ້ອຍໄປເອົາ. ໂອ້ ເຂົາສົ່ງກັບບັດນີ້ ສົ່ງກັບແລ້ວ ລາວສົ່ງມາໃໝ່ ບັດນີ້ລາວເອົາບິນມາໃຫ້ຂ້ອຍແລ້ວບັດນີ້ນະ ລາວໄດ້ເບີອັນນີ້ລະ ຂ້ອຍໄປເອົາມື້ອື່ນ ເອົາແພສາມສົບ ພໍດີຫົວໜ້າອັນກະຊວງເພິ່ນຮັບກ່ອນນີ້ສີ່ສົບ ຝາກໄວ້ ບໍ່ແມ່ນເວົ້າອັນນັ້ນດອກ ໂຕນີ້ນະ ໂອ້ຍ ສາທຸ ຈັ່ງວ່າໄດ້ຍ້ອນທອນທານອີ່ຫຼີ ກໍຍ້ອນໄດ້ກິນຍ້ອນ ຜູ້ລາງຄົນກໍສາມສົບສີ່ສົບ ຄືມື້ອື່ນນີ້ສອງ ມື້ອື່ນນີ້ ງາດຳແຫຼະກັບອັນ ຈັກເປັນຫຍັງກໍເພິ່ນຝາກໄວ້ ເພິ່ນບອກ ຄັນຊິເວົ້າແລ້ວກໍ ໂຍ 2-3 ແສນພຸ້ນແຫຼະ ຄັນເປັນເງິນດຽວນີ້. ແມ່ນຫັ້ນແຫຼ້ວ. ກໍຊື້ເຮົາກ່ອນນີ້ກໍສົບໜຶ່ງ 80 ພັນກີບພຸ້ນ 160,000 ສອງຖົງນະ ແນວນັ້ນໄດ໋. ແມ່ນໆ. ແຕ່ງກິນນະແມ່ນະຫັ້ນນະ. ເອີ ແຕ່ງນະແມ່ ເບົາອັນນັ້ນ ແຕ່ງເລີຍ ແຕ່ງເລີຍ ຂຶ້ນໄປເອົາອັນນັ້ນ ໄຂກິນໂລດແຫຼະນີ້. ເບົາໜອມມາບໍ່? ມາ ມາ ມາ. ເອີ ມາຈັກໜ້ອຍ ເບົາໜອມແຕ່ງຊັ້ນ. ວ້າ ລືມໃຫ້ ມາແລ້ວ ຊິບໍ່ໄດ້ເວົ້າເລື່ອງເກົ່າດອກ ມາກໍລົມກັນເລື່ອງໃໝ່ ບໍ່ໄດ້ເວົ້າອີກເລື່ອງຕຸ້ມໝອກຕຸ້ມມີຫັ້ນນະ ບໍ່ໄດ້ເວົ້າກິນຫອຍກິນຫຍັງຫັ້ນນະ. ບໍ່ເວົ້າເນາະ. ບໍ່ເວົ້າ. ເຈົ້າຢາກເວົ້າກໍເວົ້າ ເວົ້າກໍໄດ້ຄັກຄືກັນໄດ໋ ເຈົ້າເວົ້າ. ນັ້ນແຫຼະຈັ່ງວ່າ ກິນຫອຍເດ້. ມີເບີໂທລາວຢູ່ບໍ່ຕູ້ ຊຸມື້ນີ້ກະ? ໃຜ? ເບີໂທຕູ້ມີກໍມີຢູ່ບໍ່? ນຳເຈົ້ານີ້ນະ. ຕູ້ມີໂຕໃດ? ມີອັນນີ້ເນາະ. ລືມລາວແລ້ວຊະ. ຕູ້ມີຢູ່ໃນບ້ານດົງນ້ອຍນີ້ນະ. ເອີ ຂ້ອຍບລັອກອອກແລ້ວ ບລັອກແລ້ວ. ແຕ່ມັນເວົ້າກັບຂ້ອຍພຸ້ນ ມາເວົ້າກັບຂ້ອຍວ່າໄປເຮືອນຕູ້ກ່ອນ. ຜິດກັນແຮງເດ້ເນາະ ຜິດກັນແຮງເດ້ເນາະ ບໍ່ມັກກັນເລີຍແມ່ນບໍ່? ລູກຂ້ອຍເວົ້າ ຂໍອະນຸຍາດນຳ ລູກຂ້ອຍຈົນຢາກໃຫ້ໄປຕີປາກລາວໂລດ. ມາກິນແລ້ວປະໝາດ. ເອີ ກໍເປັນຍາຄູນີ້ ມັນບໍ່ໄດ້ກິນຮອດເຂົ້າບັກໝີ່ນັ້ນ. ເອົາແລ້ວ. ເອົາ ໄປປະໝາດແມ່ອອກແມ່ນບໍ່ແຫຼະ? ເອົາໄປທານໃຫ້ເຈົ້າແລ້ວ ມາເວົ້າ ເມື່ອເວົ້າເຂົ້າກະແຂງ ນ້ຳກະກິນ ນ້ຳຝົນ ຈັ່ງຊັ້ນຈັ່ງຊີ້. ປາດເທ ເຈົ້ານາຍຢູ່ໃນເມືອງສະຫວັນເຊໂນນີ້ ຊື່ອັນອ່າງອັນໃສ່ນ້ຳຝົນນັ້ນ ຈັກເທົ່າໃດລ້ານເທົ່າໃດແສນ ເຂົາຊື້ມາກິນນັ້ນ ບໍ່ມີບັດບໍ່ຢາກກິນ ມັນຊົ່ວຂ້າຕາໂອ້ຍອັນນັ້ນນັ້ນ ມັນຊິໄດ້ກິນຫຍັງອີກ? ໂອ້ ປາກໍຢາກໃຫ້ເອົາຂຶ້ນມາກ້ອຍເນາະ. ເອີ ນ້ອຍກໍໄດ້ເນາະ. ໂອ້ຍ ຄວາມອັນຮັກແພງໝູ່ເນາະ ບັດເມືອແລ້ວກິນ ເມືອແລ້ວມາ ເມືອເວົ້າຫຍີ່ສີ່ຂວັນ ເປັນຈັ່ງຊັ້ນຊີ້. ລູກຊາຍຂ້ອຍຢູ່ໝໍໂລ ມັນເອົາເມຍຄົນພະມ້ານັ້ນ ມັນວ່າຍ່າງໄປຕີປາກມັນຢູ່ຫັ້ນ ຂ້ອຍຊິເສຍດອກ ອັນຄ່າທຳຂວັນນັ້ນ ໝໍນັ້ນວ່າ. ມັນເບິ່ງຄລິບເດ້. ໂດຍໆ. ມັນເຫັນ ມາແລ້ວຢາກໃຫ້ຂ້າງົວຂ້າໄກ່ຕ້ອນຮັບຄັກແນ່. ເອີ ບັດອັນນັ້ນແລ້ວ ເພິ່ນເວົ້າ ອັນໂບລານເພິ່ນວ່າ ອອກແຕ່ບ້ານທຳເພດເປັນຂຸນ ພາຍເຮືອນໂຕຂີ້ແມວເຕັມກະດົງ. ເຮືອນນັ້ນຊ່ຳນີ້ ຊ່ຳຕູບຂ້ອຍຢູ່ນີ້. ໂອ້ ບໍ່ມີຮອດຝາ ລົງໄປເຮັດກິນກັນພຸ້ນ ຢູ່ກາງເດີ່ນພຸ້ນ. ໂກຍບັດເວົ້າກັບໝູ່ນະ ເຂົ້າກະແຂງຈັ່ງຊັ້ນຈັ່ງຊີ້. ເອີ ກິນນັ້ນ ເອົາໄປມາກັບໝໍນັ້ນແຫຼະ ໝໍໄປສັງອັນ ຄົນບ້ານອັນນັ້ນນະ ເອົາ ມາກັບເບົາໜອມມັນເດ້ ເອົາຊາວນາງມາປີນັ້ນນະ ໝໍສັງກໍລືມອີກແລ້ວ ສາມຄົນແຫຼະ ຄືໝໍໜອມແມ່ນບໍ່ ໝໍໜອມກັບອັນ ໝໍພອນ. ເອີ ໝໍພອນບ້ານນັ້ນນະ ຄືໝໍໜອມມື້ນີ້ນະມາຂໍອະໄພຍະໂທດນຳ ໝໍພອນກັບອັນໝໍມີນັ້ນ ບອກວ່າ ໂອ້ຍ ຢ່າວ່າ ເປີດອາລາດເນາະ ບາບໄດ໋ໝໍພອນ ເມຍໄປທຳງານຢູ່ເມືອງໄທ ເອົາຜົວພຸ້ນເລີຍ. ຄູ່ມື້ນີ້ນະ ບໍ່ໄດ້ມາຫາ ລູກນ້ອຍໆເດ້ ອາຍຸ 7-8 ປີ ໄປນຳຂ້ອຍນີ້ ໄປເຊໂປນເມືອງພີນນີ້ ໄປຝາກໄວ້ນຳແມ່ເຖົ້າ ມັນຄົນບໍ່ເຄີຍຢູ່ນຳເນາະ ມັນໄຫ້ຕິ ໄດ້ສາມມື້ ຂໍແດ່ຕູ້ ຂໍແດ່ເງິນ ຂ້ອຍເອົາໃຫ້ 500,000 ບໍ່ໄດ້ໃຫ້ໝໍພອນໃດ ຕາມລົດ ອັນນີ້ ໝໍໜອມນີ້ໄປນຳກັນນີ້ ໝໍໜອມແລ້ວໄປນຳກັບໝໍພອນ ບັດນີ້ຂ້ອຍໃຫ້ 500,000 ກີບ ແລ້ວຂ້ອຍໄປສີ່ມື້ເບິດ 6 ລ້ານ ບໍ່ໄດ້ໄປຊຸດນັ້ນໃດ ຂ້ອຍຊິເອົາໝໍ ຖາມເບົາແຫຼນີ້ ຂ້ອຍ ເບົາແຫຼນີ້ບໍ່ເຄີຍປະຂ້ອຍກັບທິດອ່ອງ. ພີ່ນ້ອງກໍເອົາເມຍແລ້ວມິດເຊີຍມ້ອຍຢູ່ນີ້. ໂອ້ ວ່າຮອດບໍ່ຂ່າວຮອດຂ້ອຍ ເປັນອັນນັ້ນນະ. ຖາມ ຂ້ອຍຈະວ່າ ອັນຊື່ວ່າຈັ່ງຊັ້ນວ່າຊີ້ ຂ້ອຍນະຄົນເວົ້າດັງ. ຢ່າວ່າຮ້າຍ ເວົ້າດັງ ບໍ່ໄດ້ຮ້າຍໃດນີ້ໃດ ບໍ່ໄດ້ຮ້າຍໃຜໃດ. ຄືວ່າແບບນີ້ນະຕົວເນາະ ເວົ້າແນວນີ້ຕັ້ງແຕ່ເກີດມາ. ເປັນຈັ່ງຊີ້ໃດ ເຫັນບໍ່ ຂ້ອຍໄປບວດຢູ່ໃນວັດ. ແຕ່ເວົ້າດັງ ຜູ້ສາວຍັງມັກ ເນາະ ຂ້ອຍເທດຢູ່ໜອງໄຮແມ່ນບໍ່ ເທດອັນຂອງບຸນພະເວດເດ້ປີນັ້ນ. ປາດເທດເຂົາວ່າ ຂ້ອຍເປັນຈົວໃດ ຈົວກ້ອນນີ້ຂະໜາດເຂົາວ່າ ກັບຍາຄູໃຕ້ ຍາຄູໃຕ້ນັ້ນຢູ່ບ້ານດົງນ້ອຍ. ຄັນຂ້ອຍຂຶ້ນໄປກັບອັນຍາຄູໃຕ້ລະ ເອົາກູ ເຂົາຕອກແຕກນັ້ນ ຈັກຊິເວົ້າພຽງມັນຕົກ ເຂົາຫວ່ານໃສ່ ເຂົາແຕກໃສ່ເດ້ ບາດນີ້ຢູ່ຫໍທະມາດ ແມ່ອອກນະ ຕອກຕິ ແຕ່ຍາມະຫາໝອນ ຍາທ່ານສີທອງ ຍາທ່ານເພື່ອນ ຍາທ່ານແກ້ວ ຢູ່ໃນບ້ານນີ້ ຍາພໍ່ພັນ ມື້ນັ້ນລະ ຍາພໍ່ພັນແຫຼະ ອັນ ຈົວນ້ອຍ ໂດຍ ເຈົ້າໄປບຸນເດີກັບອັນພໍ່ອອກອັນທິດສອງ ວ່າຊັ້ນ. ໂດຍ ຂ້ອຍບໍ່ໄດ້ໄປໃດ ຂ້ອຍຂີ້ຄ້ານຍ່າງ ເພິ່ນວ່າ. ເອົາ ແຕ່ກີ້ມັນມີແຕ່ຍ່າງໃດ ໃກ້ກໍຍ່າງ ໄກກໍຍ່າງໃດ. ໂດຍ ໄປແລ້ວບໍ່ແມ່ນວ່າຊິໄປນັ່ງຢູ່ນັ້ນ ນັ່ງຕູບໃດ ຕູບຊ່ຳນີ້ຊ່ຳນີ້ ບ້ານໜຶ່ງຊ່ຳນີ້. ໂອ້ ເຂົາເຮັດ ແຕ່ກີ້ເນາະ. ອັນຜູ້ບ່າວຜູ້ແພ້ວໄປບຸນນັ້ນ ເປົ່າແຄນເລາະຕູບຫັ້ນນະ ເລາະອັນວັດນັ້ນ. ໂດຍ ແຕ່ກີ້ນັ້ນ ລຳພະຍາ ພະຍາຄືກັນແຫຼະແຕ່ກີ້. ດຽວນີ້ດອກບໍ່ມີ ເຂດນີ້ນະ ອັນໂທລະໂຄ່ງນັ້ນ ລຳມັນມີຈານເດ້ແຕ່ກີ້ ມັນບໍ່ແມ່ນຊິອັດເຂົ້າຄືຄູ່ມື້ນີ້ ມີຈານແມ່ນ ມີແຕ່ໜອງໄຮ ຫຼຸດໜອງໄຮມາ ມີຢູ່ບ້ານຫົວຄຳເບິດເທົ່ານັ້ນ ໃນເຂດນີ້ນະ. ໂດຍ ໂທລະໂຄ່ງນະ. ໂອ້ ຄັນເປັນບຸນແມ່ນບໍ່ ເປັນບຸນເຮືອນບຸນບ້ານບຸນ ນັບແຕ່ວ່າບຸນແລ້ວໄປຈ້າງເຂົາໄດ໋ ມາລົງບໍ່? ມາລົງ. ໂອ້ ມາແລ້ວກໍຈອງແລ້ວບັດນີ້ ຈອງເພງນັ້ນ ຈອງລຳນີ້ແຫຼະບັດນີ້ ກໍບໍ່ຫຼາຍດອກ 5 ກີບ 10 ກີບ ກີບໜຶ່ງ 2 ກີບກໍໄດ້. ຂ້ອຍຂໍຟັງເພງນັ້ນເພງນີ້ ແບບອັນ ຢູ່ໃນອັນສະຖານີຕະນຸນີ້ແຫຼະ. ແບບນີ້ແຫຼະ ອັນເຂົາມີອັນໂທລະໂຄ່ງນັ້ນ ເຈົ້າກໍຂຽນເລີຍແມ່ນບໍ່? ເອົາເຈ້ຍມາຂຽນ ຂໍຟັງເພງນັ້ນ ກໍເງິນ 5 ກີບແມ່ນບໍ່? ຍື່ນເຂົ້າໄປພ້ອມ ກຳມະການເຂົາກໍຮັບເອົາ ເຂົາກໍອ່ານແລ້ວນີ້ ເທົ່ານັ້ນ ຢູ່ຫັ້ນວ່າຊັ້ນ ຂໍຟັງເພງໂຕນັ້ນ ຟັງລຳນັ້ນແມ່ນບໍ່ແລະ? ເຂົາກໍເອົາເປີດໃຫ້ຟັງ. ໂອ້ ຈັ່ງຊັ້ນໃດ ກໍຊິຂໍຟັງຮ່ວມຜູ້ນັ້ນຜູ້ນີ້ກໍໃສ່ໃນຫັ້ນແຫຼະ ໃສ່ໃນໂຕໜັງສືນັ້ນ. ເອົາ ໂອ້ ຈັກຊິເວົ້າໄປຊັ້ນ ແຕ່ຄາວແຕ່ກີ້ແມ່ນບໍ່ ຄົນຂາຍນັ້ນ ຕາມມັນນອກໃຕ້ເນາະ ຂາຍອັນຕົ້ມໄກ່ ຕົ້ມປາ ຕົ້ມອ່ຽນ ຄັນ 10 ກີບນັ້ນກັບເຂົ້າ. ໂດຍ ເຂົ້າແດ່ ອັນຂາໄກ່ຂາໜຶ່ງ 10 ກີບນະ ກັບເຂົ້າ ຄັນບໍ່ມີເງິນເຂົ້າກັນແລ້ວ ເອົານະເຮີ້ຍ ອັນສາມຄົນເຮົາ 3000 3000 ແລ້ວກໍເຂົ້າກັນ ແລ້ວກໍມາ ແລ້ວໄກ່ສາມຂາ. ໂອ້ ກັບເຂົ້າສາມຕິບ. ເມຍຜູ້ກ່ອນນີ້ໄດ້ສະວິງ ເມຍຜູ້ນີ້ໄດ້ແຮ່ ວ່າຕິ. ນີ້ແລ້ວ ໄດ້ 21 ມື້ ເມຍຜູ້ນີ້ 21 ມື້. ໂອ້ ພິລຶກ ແຕ່ວ່າດີກໍດີແຫຼະເນາະ ເຂົາບໍ່ສົມມຸດສົມມໍຢາກຢູ່ນຳເຮົາ ເຮັດໄດ້ຊັ້ນ. ຫາໃໝ່ ຫາໃໝ່ເທົ່ານັ້ນແຫຼະ. ອັກ ດຽວນີ້ມີເປົ້າໝາຍໃໝ່ແລ້ວບໍ່ຕຸ? ມີຜູ້ໜຶ່ງ ມີຜູ້ໜຶ່ງ ເຊົ້ານີ້ ເບີໂທລາວຢູ່ນີ້ແຫຼະ ລາວວ່າໂທກັບນີ້ ຂ້ອຍເລີຍໂທ ລາວຢູ່ຜູ້ດຽວ. ຜູ້ສາວນັ້ນນະ? ບໍ່ໄດ້ຜູ້ສາວແລ້ວ ອາຍຸລາວກໍ 50 ແລ້ວ. ອໍ ໂອ້ ລາວຢູ່ຜູ້ດຽວ. ຢູ່ຜູ້ດຽວ 50 ກັບຜູ້ສາວກັນແລ້ວ ລາວກໍບໍ່ມີຜົວເນາະ. ນັ້ນແຫຼະ ຈະວ່າ ສ່ຳກັນ ມັນເຖົ້າແລ້ວລາວວ່າ. ໂອ້ ເຖົ້າຕໍ່ເຖົ້ານີ້ເອົາກັນນີ້ ມັນຊິໄປຮອດມື້ໃດເນາະ? ຮອດມື້ຕາຍຂ້ອຍວ່າ. ໂອ້ ຂ້ອຍກໍເວົ້ານີ້ແຫຼະກັບລາວ ໂຍກ ເຈົ້າກໍເຖົ້າ ຂ້ອຍກໍເຖົ້າ ເອົາກັນນີ້ ມັນຊິເຮັດແນວໃດໄດ້ເນາະໂຍກ? ບາງເທື່ອກໍບືນໃສ່ແຫຼະຂ້ອຍວ່າ. ແທ້ລາວເວົ້າແນວອື່ນພຸ້ນເນາະ ຂ້ອຍເວົ້າໃຫ້ ລາວກໍຫົວໄດ໋ລາວວ່າ. ເວົ້າຫຍອກເນາະ. ເປັນຫຍັງເຈົ້າຈັ່ງວ່າເອົາເມຍປະ? ເຈົ້າວ່າເຈົ້າເຮັດລະເຂົາເກັ່ງກໍບໍ່ຈັກ ກໍບໍ່ໄດ້ເກັ່ງປານໃດແຫຼະເຮີ້ຍ ວ່າທຳມະດາບ້ານເມືອງນີ້ແຫຼະ ເລື່ອງການເຮັດການຫຍັງນີ້ກໍດີຮັບ ແຕ່ວ່າເຂົາບໍ່ສົມມຸດສົມມໍຢູ່ນຳເຮົາແຫຼະ ເຂົາກໍໄປວ່າ. ຄັນເຈົ້າເອົາຂ້ອຍນີ້ບໍ່ໃຫ້ເຈົ້າເຮັດແນວນັ້ນໃດ໋. ເຮັດແນວໃດຊັ້ນ? ເຮັດທຳມະດານີ້ແຫຼະ ເຈົ້າຫຼັບອັນຈັກເທື່ອວ່າຄືນໜຶ່ງ ໂຍກ. ໂອ້ ມັນບໍ່ຄືຜູ້ອື່ນໃດ໋ ລາວວ່າຄົນເຖົ້າແຫຼະ ສອງເທື່ອ ລາວວ່າເທື່ອໜຶ່ງ ລາງເທື່ອບາສອງສາມຄືນ ແລ້ວເຈົ້າກໍຢູ່ໄດ້ຕິ ລາວວ່າໂຍກ. ໄດ້ນັ້ນແຫຼະວ່າ ອົດເອົານີ້ແຫຼະ ຄືເຮົາຢາກເຂົ້າແລ້ວ ແນວມັນອົດກໍອົດໄປນັ້ນແຫຼະວ່າ ເຮັດໄດ້ຊັ້ນ. ລາວວ່າທຳລາວຢູ່ ລາວຢູ່ ມີການຂໍແບບນີ້ອີກເນາະ. ລາວຢູ່ບົວລະພາ ທາງຫຼັກ 20 ນະ. ໂອ້ ເມືອງບົວລະພາບໍ່? ລາວວ່າຂ້ອຍຢູ່ຜູ້ດຽວ ລາວນີ້ ສວນຢາງຂ້ອຍກໍມີ. ໂອ້ ເຈົ້າຊິມາບໍ່ຢູ່ນຳຂ້ອຍນີ້? ກຣີດຢາງ ເຝົ້າກ່ອນເດີ ລາວ ຢູ່ເຝົ້າໄວຫຼາຍ ໂຍກ ບໍ່ໄຫວເດ້ ຄົນຢູ່ຜູ້ດຽວ. ຂ້ອຍຢູ່ຜູ້ດຽວ ຂ້ອຍກໍຍັງຢູ່ໄດ້ ລາວ. ແມ່ຍິງມັນຢູ່ໄດ້ໃດ໋ ວ່າຜູ້ຊາຍມັນຢູ່ບໍ່ໄດ້ໃດ໋. ຊັ້ນມັນກໍເວົ້າຂໍອະນຸຍາດນຳເຈົ້າ ຂ້ອຍວ່າ. ຊັ້ນກໍມັນບໍ່ໄປຂົ່ມຂືນແມ່ຍິງແລ້ວວ່າ. ໂອ້ ແມ່ຍິງບໍ່ເຄີຍເຫັນແມ່ຍິງໄປຂົ່ມຂືນຜູ້ຊາຍວ່າ. ຫົວແລ້ວລາວກໍແອະແອະແອະແລ້ວວ່າ. ຄັນເອົາຂ້ອຍນີ້ ຊິເຮັດຮຸນແຮງຫຼາຍເລີຍລາວວ່າ. ເອົາແລ້ວ ຂ້ອຍຮັບໄດ້ຄືນໜຶ່ງສາມດອກໄດ້ລາວວ່າ. ເອົາແລ້ວ ເຈົ້າຕຸ້ຍຈ່ອຍປານໃດ ໂຍກ ຂ້ອຍໄປຕິດເບິ່ງ ພໍດີ 60 ລາວວ່າ. ປ້າ ຂ້ອຍເຫັນແລ້ວເມຍແຕ່ລະຄົນ ແຕ່ລະຄົນນະ ຮຽນເມຍເຈົ້າບໍ່ຊ່ຳຂ້ອຍໄດ້ລາວ. ຕູ້ ຖ້າໃຫ້ເລືອກ ຕຸ້ຍກັບຈ່ອຍນີ້ ຊິເລືອກຄົນແບບໃດ? ຂ້ອຍນັ້ນ ແມ່ນ ຂ້ອຍບໍ່ເອົາໄດ້ອັນຈ່ອຍ ຂ້ອຍເອົາຕຸ້ຍ. ເອົາແລ້ວ ຕຸ້ຍບໍ່? ເອົາຕຸ້ຍ ສະເປັກພໍ່ຕູ້ເລີຍເນາະ. ໂອ້ ເຫັນບໍ່ ແຕ່ຂ້ອຍຫຼິ້ນໄປຜ່ານໄປນັ້ນ ຜູ້ຈ່ອຍໆນັ້ນ ບໍ່ເອົາ. ຂ້ອຍກໍຫຼິ້ນຢູ່ ຫາກຂ້ອຍບໍ່ເອົາເປັນເມຍ ຄັນເອົາແລ້ວເອົາຕຸ້ຍໂລດ. ໂອ້ ບໍ່ມີ ເຈົ້າຖາມໂລດໃນບ້ານຂ້ອຍນີ້ ມີບໍ່ເມຍຂ້ອຍຈ່ອຍ? ບໍ່ມີເລີຍເນາະ. ບໍ່ມີຈັກຄົນ. ແມ່ນໆ ເອົາຕຸ້ຍໆໂລດ ຄັນຢ່າງອັນຫຼຸດເລ່ຍແທ້ ອັນນ້ຳໜັກນັ້ນ 50 ໂຕນີ້ແຫຼະຫຼຸດນີ້ 50 50 ປາຍ 60 ນ້ຳໜັກໄດ໋ ອັນນີ້ໄດ໋ ຂ້ອຍຈັ່ງເອົານັ້ນ. ຂ້ອຍໄປເບິ່ງສີໜ້າ ເຫັນບໍ່?